ຫຼາຍຢູ່ ເຮືອນຫຼັງນັ້ນນະ ມັນບໍ່ແມ່ນຜູ້ໃຫຍ່ຜູ້ດຽວເຮັດ ເພິ່ນວ່ານະ. ຄັນຊິເອົາຄືນພັດບໍ່ເປັນ ຕ້ອງຄຸຍກັນກ່ອນເນາະ. ທາງນັ້ນກໍໄດ້ ມັນແລ້ວແຕ່ເຂົາເພິ່ນດອກ. ຖ້າເພິ່ນຖາມນີ້ແຫຼະ ກໍຖ້າຖາມວ່າເຈົ້າຊິຕອບໄດ້ໃດ ຖ້າເພິ່ນວ່າເພິ່ນຖາມກໍ ຟັງເບິ່ງທາງລຸງຫັ້ນແຫຼະເນາະ ຄັນອັນ ແມ່ນ ບໍ່ແນວໃດກໍເອົາລຸງນີ້ແຫຼະເປັນຜູ້ຫຼັກຜູ້ໃຫຍ່ໃຫ້ເມືອຄຸຍກັນເນາະ. ແມ່ນ. ໂຍ ເຮັດໃດຊະ ມັນຈຳເປັນແລ້ວເດ້. ຄັນເງິນຄຳບໍ່ມີເມືອຄຸຍກໍໃຫ້ເຂົາມາຄຸຍເນາະ ທາງນັ້ນກໍໄດ້. ແມ່ນ ຄັນເຂົາເວົ້າດີນຳກໍເຮົາກໍຊິກັບຢູ່ດອກ ອັນນີ້ເຂົາຂູ່ແລ້ວ ມັນຢູ່ບໍ່ໄດ້ແລ້ວ ຈັກມັນເປັນຫຍັງ ໂອດໂອລົນນະ. ຂ້ອຍກໍຍັງບໍ່ໄດ້ເຊື່ອ 100% ດອກ ເພາະວ່າຄົນເຮົາການຊິຮ້າຍກັນນີ້ ມັນຕ້ອງມີເຫດຜົນນະ. ຄັນລາວເວົ້າດີນຳກໍ ເຮົາກໍມີກຳລັງໃຈແດ່ ອັນນີ້ມາແລ້ວລາວຂູ່ໃສ່ ຂູ່ໃສ່ແລ້ວນັ້ນລະ ມັນຢູ່ບໍ່ມ່ວນນະ. ບໍ່ໃຫ້ຢູ່ແທ້ໆ. ບໍ່ໃຫ້ຢູ່. ເຫດຜົນທີ່ບໍ່ໃຫ້ຢູ່ຍ້ອນຫຍັງລະ ເຈົ້າພໍຊິເຂົ້າໃຈບໍ່? ເພິ່ນບໍ່ໃຫ້ຢູ່ຫຍັງ ເພິ່ນເວົ້າວ່າເງິນເສຍ ເງິນເສຍແລ້ວເພິ່ນບໍ່ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ. ເຊິ່ງເປີດພາບຂຶ້ນມື້ນີ້ກໍມາຂຶ້ນເຮືອນໃໝ່ປ້າວອນ ມາຮອດຈອດເຖິງເປັນທີ່ຮຽບຮ້ອຍ ມື້ນີ້ກໍໄດ້ພີ່ນ້ອງເອີຍ. ຕອນເຊົ້າຂອງວັນພຸດວັນທີ 7 ແລ້ວ ມື້ນີ້ກໍໄດ້ຂອງປີ 2026 ພີ່ນ້ອງເອີຍ. ຕອນນີ້ຂອງກິນຂອງຢູ່ ສະບາຍດີເດີທາງນັ້ນ. ສະບາຍດີ. ຈັດການເລີຍເດີແມ່ເຈົ້າເດີ. ຕາຊ່າງເພິ່ນພີ່ນ້ອງເອີຍ. ບັນຍາກາດກໍຊິເຢັນໆແດ່ ອາກາດກໍໜາວໆ ພີ່ນ້ອງເອີຍ. ແຕ່ວ່າສາຍມາກໍບໍ່ໜາວປານໃດ ແຕ່ວ່າຕອນເຊົ້ານີ້ມັນໜາວ ເຮົາກໍເລີຍຂີ່ລົດຂາວມາກັບບ່າວໂອລິ. ຊິໄປໃສລາວ? ໄປອາບນ້ຳ ຊື່ລາວວ່າຊິໄປເຮັດວຽກແລ້ວ. ໄປ ນ້ອງອາເບີຍເພິ່ນກໍ ໂອ້ ເພິ່ນກິນເຂົ້າກັບສຸດທີ່ຮັກເພິ່ນ ພີ່ນ້ອງເອີຍ. ເປັນໃດຝັນຮ້າຍຝັນດີ ບັດໃດມານອນພີ້ ພີ່ນ້ອງເອີຍ ເກີດເລື່ອງໃດຂຶ້ນກໍໄດ້. ເດ້ ຜູ້ຄົນກໍມາ ພີ່ນ້ອງຍາດຕິພີ່ນ້ອງທາງບ້ານກໍໄຫຼມາແລ້ວ. ໂຕ ປ້າແຕວ ຫຼັງຈາກທີ່ມາແຈ້ງຂ່າວດີມື້ນັ້ນ ກໍຍັງບໍ່ໄດ້ມາຫາປ້າແຕວອີກ. ອາຍປ້າແຕວ ປ້າແຕວເອີຍ ສະບາຍດີເດີ. ປ້າແຕວເອີຍ ໃຈເຢັນໆ ເພິ່ນຊິຊ່ອຍຢູ່ ແຕ່ວ່າຕອນນີ້ເພິ່ນຍັງບໍ່ສະບາຍ ເພິ່ນວ່າ. ໂດຍ. ດຽວເພິ່ນດີເຊົາພຸ້ນລະ ໄປຂຶ້ນເຮືອນນຳກັນໄດ໋. ໄປແຕ່ເຊົ້າພຸ້ນຕິ ໄປແຕ່ງ. ໂອ້ ໄປມາແລ້ວ. ໂດຍ ໄປມາແລ້ວ. ໂອເຄ ໂອເຄ ເອົາໄປເບິ່ງອັນນັ້ນກ່ອນເນາະ. ໄປ ໄປເບິ່ງອາເບີຍໄປ ເທື່ອຝັນເດັດເດ້. ມື້ນີ້ເລກອອກໄດ໋ນີ້ເນາະ ເພິ່ນມານອນພີ້ໃໝ່. ໂຕ ນ້ອງອາເບີຍເພິ່ນກິນເຂົ້າກັບໝາກແຕງຊັ້ນບໍນີ້. ໂອ້ ແຕ່ເຊົ້າແຕ່ຊຽວເນາະ. ສະບາຍດີນ້ອງອາເບີຍ. ສະບາຍດີ. ຄົນບໍ່ໄດ້ກິນເຂົ້າສາມມື້ແລ້ວເດ້ພີ່ນ້ອງ. ເພິ່ນບໍ່ໄດ້ກິນເຂົ້າລະມາລະທື່ນເຂົ້າ ທື່ນເອົາ ທື່ນເອົາບໍ່ບັດນີ້. ແຈ່ວກໍບໍ່ມີ ກິນເຂົ້າກໍໄດ້. ບໍ່ຈ້ຳກໍໄດ້. ບໍ່ຈ້ຳກໍໄດ້. ແມ່ນ. ໂຕ ເປັນໃດນ້ອງອາເບີຍ ນອນຄືນນີ້ຝັນເລກເດັດຢູ່ບໍ່? ບໍ່ມີ. ບໍ່ຝັນຊ້ຳ. ໂອ້ຍ ບໍ່ໄດ້ຊ້ຳບາດນະ. ແລ້ວພີ່ນ້ອງ ລະຫວ່າງຈັດງານຕຽມຂຶ້ນເຮືອນກໍໄດ້ ໂອ້ ເມຍນ້ອງອາເບີຍກໍໄປແຕ່ງຢູ່ຄົວກິນຊ່ອຍກັນພີ່ນ້ອງເອີຍ. ແຕ່ໄປໄດ້ແຫ່ແລ້ວລະບໍ່ນີ້? ບໍ່ ປ້າວອນ ແຫ່ແລ້ວລະບໍ່? ໂອ້ ດີ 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 ຂ້ອຍບໍ່ໄດ້ຍາກດອກເລື່ອງກິນເລື່ອງຢູ່ນະ. ມາເບິ່ງເມຍອາເບີຍກ່ອນ ເປັນແນວໃດ? ສະບາຍດີເດີ ທາງນີ້ກໍໄດ້ ລ້າງຜັກມາຊ່ອຍເພິ່ນກໍໄດ້ວຽກແລ້ວເດ້ມາເນາະ. ມື້ອື່ນກໍໄດ້ວຽກແລ້ວ ມື້ໄປເຮັດວຽກແລ້ວມື້ນີ້. ຮະ? ມື້ອື່ນໄປເຮັດວຽກແລ້ວ. ມື້ອື່ນ? ແມ່ນ. ໄປເຮັດວຽກຢູ່ໃສ? ວາງໂຮງງານປາ. ໄປຫາງານແລ້ວ? ໄດ້ງານແລ້ວ ລຸງຫາ ເຂົາຫາງານໃຫ້ແລ້ວ. ເອົາແລ້ວ ຫວັງວ່າຊິມາຢູ່ພີ້ເລີຍບາດນີ້ ເວົ້າອີ່ຫຼີ. ຮະ? ເພິ່ນຊິຢູ່ພີ້ເລີຍແລ້ວໃດ໋. ໄດ້ງານເຮັດແລ້ວ. ໄດ້ງານເຮັດແລ້ວ. ແມ່ນ. ເຮັດຈັ່ງໃດລະ? ງານຈັ່ງໃດ? ງານເວີຍນະ ໄປລົດລາກອັນນັ້ນ ໄປລ້ຽງປາ ປ່ອຍປານັ້ນ ໄປງານລ້ຽງປາ. ໂອ້ ກະເກັ່ງແລ້ວເນາະ. ເດືອນໜຶ່ງ 3 ລ້ານ. ເດືອນລະ 3 ລ້ານ. ຢູ່ໃສລະ ຢູ່ໃສ? ນີ້ຢູ່ນີ້ແຫຼະ. ໂອ້ ໃນຄວາມຄິດວ່າຊິບໍ່ກັບພຸ້ນເລີຍລະບໍ່ດຽວນີ້? ແນ່ ເພິ່ນຫາງານໃຫ້ເລີຍ. ອັນທາງລຸງນີ້ບໍ່ຫາ? ແມ່ນ ໄປຊື້ປາເຊົ້ານີ້ ເຂົາຕ້ອງການຄົນ. ເອີ ໄປເຮັດງານຢູ່ກ່ອນຫັ້ນແຫຼະ ນີ້ຮ້ອນມາເພິ່ງເຢັນ ເຮົາໄປເຮັດງານ ແບບວ່າທຸກຢ່າງມັນລົງຕົວຈັ່ງກັບກໍໄດ້ ຟັງເບິ່ງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼ້ວ. ແມ່ນ ຫາເງິນກ່ອນຕອນນີ້. ເພິ່ນຜູ້ຮັກແພງ. ແລ້ວວ່າບໍ່ໄດ້ຢູ່ ມາຫາເຮັດງານຢູ່ພີ້ ຫຼືມາເຮັດງານບໍ່? ແມ່ນ ຄັນມີໂອກາດໄດ້ກັບໄປກໍກັບໄປເນາະ. ແມ່ນ ຄັນເຮັດງານແລ້ວເຮົາກັບໄປຢາມບ້ານ ແນວໃດມັນກໍເປັນເຮືອນເຮົາ. ຫາເງິນກ່ອນຕອນນີ້. ແຕ່ດີແລ້ວ ເປັນການດີ. ອັນນີ້ເຫັນວ່າໄດ້ຍ້ອນແລ້ວໄດ໋ນີ້ ເປັນຫຼານໃພ້ເພິ່ນກໍໄດ້ເນາະ. ຂໍໂທດເດີ ອັນ ໂດຍ ເຈົ້າ ອັນເຮືອນທາງ ອັນເຮືອນຄອບຄົວທາງເຈົ້າເດ້ ມີ FC ເພິ່ນຖາມມາວ່າເປັນໃດຄືບໍ່ເມືອຢູ່ພຸ້ນ ເພິ່ນວ່າ. ເພິ່ນບໍ່ຢາກເມືອ. ທາງນ້ອງອາເບີຍບໍ່ຢາກເມືອ. ແມ່ນ. ໂອ້ ເຈົ້າກໍເລີຍມານຳ. ມາຢູ່ນຳກັນເລີຍ ເພິ່ນເມືອກໍຍັງເມືອຢູ່ນີ້ແຫຼະ ວ່າເມືອຢ່າ ຢູ່ນີ້ກໍບໍ່ມີຄົນ ວ່າຢູ່ຄົນດຽວ. ທາງຄອບຄົວເຈົ້າມີອ້າຍນ້ອງຈັກຄົນ? ເອື້ອຍນ້ອງ. ແມ່ນ ເອື້ອຍນ້ອງສີ່ຄົນ ສີ່ກັບແມ່ກໍສອງ ເປັນຫົກ ຫົກຄົນ. ເວົ້າງ່າຍໆຊະ ມັນກໍບໍ່ຄ່ອຍຮັ່ງ ເວົ້າຕົງໆແທ້ເນາະ. ເຮັດໄຮ່ເຮັດນາຄືກັນນັ້ນແຫຼະ. ນີ້ນ້ອງອາເບີຍມາຈັດການໃຫ້ເມຍລ້າງແລ້ວບາດນະ ລ້າງເອງ. ນ້ອງອາເບີຍ ເຈົ້າເຮັດງານໃນໃສບາດນີ້ ນ້ອງອາເບີຍ? ຈັກແຫຼະ ລ້ຽງປາບໍ່? ໄປເຮັດເບິດສອງຄົນເລີຍບໍ່ດຽວນີ້? ໂອ້ ໄປໝົດສອງ ໄປໝົດສອງ. ຜູ້ໜຶ່ງບໍ່ ເດືອນລະ 2 ລ້ານນະ? ລາວເດືອນ ອັນເກືອປາ ເກືອປາລະເດືອນລະ 3 ລ້ານ. ຢູ່ໃນແຄມຂອງນີ້ບໍ່? ແມ່ນ. ໂອ້ ໂດຍ ລ້ຽງປານິນ. ໂອ້ ຊ່ຳຊິກິນນະປານິນ. ສະແດງວ່າໄປ ອັນນັ້ນເຂົາເອີ້ນວ່າໄປກິນ ບໍ່ແມ່ນໄປລ້ຽງ. ສະແດງວ່າໄປຊື້ປາມື້ເຊົ້ານີ້ ແລ້ວເພິ່ນຖາມງານໃຫ້ເລີຍບໍ່? ເຂົາຖາມວ່າເຮັດງານຫຍັງ ເຂົາວ່າແຕ່ລະມື້ເຂົາບໍ່ໄດ້ເຮັດງານຫຍັງ ເຂົາຕ້ອງການມາເດີມື້ອື່ນ. ໂອ້ ເລີ່ມມື້ອື່ນເລີຍ. ແມ່ນ ມື້ອື່ນໄປສົ່ງແຕ່ເຊົ້າ. ກິນຢູ່ເດ້? ຢູ່ນຳເພິ່ນ. ກິນຢູ່ນຳເພິ່ນ. ໂດຍ. ໂອ້ ໂດຍ. ເພິ່ນໃຫ້ຜູ້ຍິງນະ ເດືອນໜຶ່ງເດືອນລ້ານຫ້າ. ອ້າວ ຜູ້ຍິງກໍເຮັດວຽກໄດ້ທໍ່ກັນແລ້ວກັບຜູ້ຊາຍ ເກືອປາຊື່ໆ. ໜຶ່ງ ອັນນັ້ນ ປາເປັນເທົ່າໃດກໍສັ່ງເນາະ ເປັນ 200 300 ກໍສັ່ງພຸ້ນນະ ມາບໍ່? ເຈົ້າໄປນຳເຂົາບໍ່ເຊົ້ານີ້? ເຮົາບໍ່ໄດ້ໄປເຊົ້ານີ້ ເຮົາຢູ່ນີ້ ເຂົາ ເພິ່ນໄປກັບອາເບີຍເຊົ້ານີ້. ເພາະວ່າຂ້ອຍເຄີຍໄປຊື້ຢູ່ເດ້ປາ ໃນກະຊັງໃນແຄມຂອງ ເພິ່ນລ້ຽງປານິນໃຫຍ່ໆເນາະ. ແມ່ນ. ເປັນຫຍັງຄືນນີ້ ພັນເລກເດັດຢູ່ບໍ່ເຈົ້າ? ອັນນັ້ນນອນກໍເປັນພັນເລກພຸ້ນນະ. ຮະ? ບໍ່ໄດ້ນອນກະຄືນກະເຝົ້າແຕ່ທຳອັນນີ້ແຫຼະ ເຮັດງານ ເຮັດອັນນີ້ແຫຼະ ບໍ່ຫຼັບບໍ່ນອນ. ໂອ້ ເຮັດງານນີ້. ແມ່ນ. ພາກັນໂຄກໂຄກໂຄກເຮັດ ຈົນ 12 ໂມງໄດ້ນອນ. ກະກຽມຕຽມຂຶ້ນບ້ານໃໝ່ເນາະ. ແມ່ນ. ອີກຢ່າງໜີມານີ້ກະບໍ່ຢາກເວົ້າຫຍັງຫຼາຍ ເວົ້າໄປມັນຊິຜິດໝູ່ເນາະ. ແມ່ນ. ຢ້ານບໍ່ຖືກເຂົາແຫຼະ. ເອີ ເພາະວ່າຂ້ອຍເຫັນ FC ເພິ່ນຄອມເມັນມາຫຼາຍຢູ່ ເຮືອນຫຼັງນັ້ນນະ ມັນບໍ່ແມ່ນຜູ້ໃຫຍ່ຜູ້ດຽວເຮັດ ເພິ່ນວ່ານະ. ຄັນຊິເອົາຄືນພັດບໍ່ເປັນ ຕ້ອງຄຸຍກັນກ່ອນເນາະ. ທາງນັ້ນກໍໄດ້ ມັນແລ້ວແຕ່ເຂົາເພິ່ນດອກ. ຖ້າເພິ່ນຖາມແລ້ວກໍຖາມ ເຈົ້າຊິຕອບໄດ້ໃດ ຖ້າເພິ່ນວ່າເພິ່ນຖາມກໍ ທັງເບິ່ງທັງລຸງຫັ້ນແຫຼະເນາະ ຄັນອັນ ແມ່ນ ບໍ່ແນວໃດກໍເອົາລຸງນີ້ແຫຼະເປັນຜູ້ຫຼັກຜູ້ໃຫຍ່ໃຫ້ເມືອຄຸຍກັນເນາະ. ແມ່ນ. ໂຍ ເຮັດໄດ້ຊະ ມັນຈຳເປັນແລ້ວເດ້. ຄັນເງິນຄຳບໍ່ມີເມືອຄຸຍກໍໃຫ້ເຂົາມາຄຸຍເນາະ ທາງນັ້ນກໍໄດ້. ແມ່ນ. ຄັນເຂົາເວົ້າດີນຳກໍເຮົາກໍຊິກັບຢູ່ດອກ ອັນນີ້ເຂົາຄູ່ແລ້ວ ມັນຢູ່ບໍ່ໄດ້ແລ້ວ ຈັກມັນເປັນຫຍັງ ໂອ້ໂຫ ໂອ້ລົ້ນນະ. ຂ້ອຍກໍຍັງບໍ່ໄດ້ເຊື່ອ 100% ດອກ ເພາະວ່າຄົນເຮົາການຊິຮ້າຍກັນນີ້ມັນຕ້ອງມີເຫດຜົນນະ. ຄັນລາວເວົ້າດີນຳກໍເຮົາກໍມີກຳລັງໃຈແດ່ ອັນນີ້ມາແລ້ວລາວຂູ່ໃສ່ ຂູ່ໃສ່ແລ້ວນັ້ນລະ ມັນຢູ່ບໍ່ມ່ວນນະ. ບໍ່ໃຫ້ຢູ່ແທ້ໆ. ບໍ່ໃຫ້ຢູ່. ເຫດຜົນທີ່ບໍ່ໃຫ້ຢູ່ຍ້ອນຫຍັງລະ ເຈົ້າພໍຊິເຂົ້າໃຈບໍ່? ເພິ່ນບໍ່ໃຫ້ຢູ່ຫຍັງ ເພິ່ນເວົ້າວ່າເງິນເສຍ ເວົ້າເງິນເສຍແລ້ວເພິ່ນບໍ່ໃຫ້ຢູ່ ວ່າເງິນເສຍ ເງິນເສຍ ວ່າເງິນເສຍນະ ເວົ້າເງິນເສຍຫຼາຍ ແລ້ວໜີໂລດໄປແຕ່ກະໂຕບໍ່. ເງິນເພິ່ນນະເສຍ. ແມ່ນ. ເງິນໃນໃສຊິເສຍ ຜູ້ໃດຊິປາຖົງໄວ້ຈັກເທື່ອ ຂ້ອຍຍັງພາຍໄວ້ຕະຫຼອດຢູ່ເຮືອນແທ້ໆກໍໄດ້. ນັ້ນແຫຼະ ເຮົາເວົ້າວ່າເພິ່ນຜູ້ງ່າຍນະ ເວົ້າວ່າເພິ່ນຜູ້ມ້າງນະ ກະເຫັນແຕ່ຕູ້ ກໍບໍ່ເຫັນຫຍັງໃດ ເຂົາຜູ້ເກັບເຄື່ອງກໍ ເຂົາເງິນເສຍ ເງິນເສຍນະກະບໍ່ໄດ້ເຫັນ ບໍ່ເຫັນເງິນ. ເທົ່າໃດລະບາດນີ້ເສຍ? ເພິ່ນເວົ້າວ່າເງິນເສຍເທົ່າໃດ ລືມແລ້ວເດ້ ບໍ່ຈື່ແລ້ວເດ້. ຄາແລ້ວເນາະ ບາດນີ້ລະຊິຢູ່ພີ້ເລີຍ ທຳງານຢູ່ພີ້ເນາະ. ໂດຍ. ສາກ່ອນ. ລູກເວົ້າວ່າຫາເງິນກ່ອນ ຍັງກັບ ເພິ່ນວ່າ ມັນເປັນເຮືອນເຮົາຢູ່ແລ້ວ ເພິ່ນວ່າແນວນີ້ ອົດທົນກ່ອນ ເພິ່ນວ່າ ຍັງຫາຜູ້ໃຫຍ່ມາກ່ອນ ເພິ່ນວ່າ ໃຫ້ຫາເງິນກ່ອນ. ໄປນອນຢູ່ພຸ້ນ ກິນຢູ່ພຸ້ນ ບາດນີ້ໄປທຳງານເນາະ. ແມ່ນ. ໂດຍ ໂດຍ ບໍ່ໄດ້ກັບແລ້ວ ບາດນີ້ ສ້າງເປັນອັນນີ້. ຖ້າເຂົາບໍ່ຫ້າມບໍ່ຕີກະຊິກັບຢູ່ດອກ ອັນນີ້ເຂົາແຈ້ງໝົດທີບໝົດແດນນະ ໃຜຊິກ້າຢູ່. ເຂົາແຈ້ງບ້ານເມືອງນະ. ແມ່ນ. ກະມີຄວາມຜິດນະມາ ເຂົາຈັ່ງແຈ້ງ. ຕະບິດນັ້ນເຂົາວ່າ ເຮົາຖາມລາວກ່ອນ ເຂົາວ່າຈະຖາມເຮົາລະອຽດກ່ອນ ເຮົາຍັງຍອມເຮົາຟັງ ເຮົາຖາມລາວກ່ອນ ແລະລາວເວົ້າວ່າ ຖາມເຮົາກ່ອນ ແລ້ວເຈົ້າບໍ່ຖາມເຮົາ ບໍ່ຖາມໜ້າຖາມຫຼັງແຫຼະ ເຮົາກໍບໍ່ຢາກຢູ່ແຫຼະ ມີແຕ່ຢາກຮ້າຍຢ່າງດຽວ ມີແຕ່ຂູ່ຢ່າງດຽວ ໃຜຢາກກ້າຢູ່ ລາວເວົ້າ ລະອຽດແຫຼະ ໃຜແນ່ ນັ້ນນະ ກໍມັນນະ ເຂົາມີກໍບໍ່ປຸກບໍ່ໄປດອກ ເຂົາມີກໍ ແລ້ວເຄາະປະຕູເຕີງເຕີງເຕີງ ຢ້ານນັ້ນແຫຼະ. ສາເຫດນະ. ແມ່ນ. ຈັກຊິວ່າຈັ່ງໃດ. ເພິ່ນເວົ້າເນາະ ຕະບິດນະ ເວົ້າວ່າເງິນເສຍນະ 3 ລ້ານ ຖ້າວ່າ 3 ລ້ານນະກໍຍອມເສຍ ກໍເພິ່ນເອົາເງິນເສຍຊ່ຳນັ້ນນະ ອັນນີ້ເພິ່ນເອົາເງິນເສຍຫຼາຍ. ຮ້າຍກັນແຮງເຕີບ ຟັງເວົ້ານີ້ເນາະ. ແມ່ນ ລາວຮ້າຍໂລຍ ລາວຮ້າຍໜັກຂະໜາດເລີຍ ລາວຮ້າຍນະ ທັງໝໍລາທັງໝໍພອນຂະໜາດເລີຍ. ແລ້ວເພິ່ນຕະບິດນະເວົ້າດີນຳລາວ ລາວເພິ່ນເວົ້າດີນຳເຈົ້າຂອງ ນົບຄັກແນ່ກໍຈົນລາວຍັງເວົ້າດີນຳ ຂໍຮ້ອງກໍຍັງເວົ້າດີນຳ ເປັນຈັ່ງໃດ? ພີ່ນ້ອງ ອັນນີ້ກໍເຮົາບໍ່ໄດ້ເປັນຜູ້ເວົ້າເດີ ເພາະວ່າເຮົາກໍຟັງຈາກປາກເພິ່ນ ແມ່ນແທ້ຫຼືບໍ່ແມ່ນກໍຝາກ FC ພິຈາລະນານຳກັນ ພີ່ນ້ອງເອີຍ. ແຕ່ວ່າຕອນນີ້ນ້ອງເບີຍກັບເມຍນະບໍ່ມີທີ່ຢູ່ ໜີມາເພິ່ງລຸງເນາະ. ໂດຍ. ທີ່ແນ່ໆທີ່ເຫັນ ພີ່ນ້ອງເອີຍ ຄວາມຈິງຊິເປັນຈັ່ງໃດນັ້ນກໍຕ້ອງໃຫ້ FC ໄປຄົ້ນຄວ້າຄວາມຈິງມາ ເຮົາກໍຢາກຮູ້ຄືກັນ. ເພິ່ນບໍ່ໂດດໃສ່ນະ ກະເວົ້າດີໆນຳ ກະເຮົາກະຢູ່ຢູ່ດອກ ເຮົາກະບໍ່ປົບດອກ. ອັນນີ້ເພິ່ນຮ້າຍ ເພິ່ນກຳຄໍແລ້ວ ບໍ່ກ້າຢູ່ແລ້ວບາດນີ້ ຜູ້ຫຼັງກໍຢ້ານແນ່ຊັ້ນນະ ເຊີ. ສູ້ໄປກ່ອນ ເປັນ ແມ່ນ ຂ້ອຍກໍຊິຫາເລື່ອງຄວາມຈິງຢູ່ດອກ FC ເບິ່ງ ເລື່ອງຈິງມັນເປັນແນວໃດ. ພີ່ນ້ອງເອີຍ ອັນນີ້ກະ FC ຟັງຫູໄວ້ຫູ ພີ່ນ້ອງເອີຍ ລໍເບິ່ງຄວາມຈິງມັນຊິປາກົດຂຶ້ນແບບໃດກໍໄດ້. ປາດໂທ້ ຂຶ້ນເຮືອນຂຶ້ນຊານແລ້ວບາດນີ້. ຕັດພາບມາທາງແມ່ຄົວ ເພິ່ນກຳລັງ ແມ່ຄົວຊອຍຊີ້ນ ຊອຍຊີ້ນຊິລາບຂຶ້ນເຮືອນ. ປາກະຊິລາບບໍ່ ຫຼືກ້ອຍ? ໂອ້ໂທ້ ບໍ່ທຳມະດາເດ້ນີ້ເນາະ. ເປັນແນວໃດ ເຊີນຄົນຫຼາຍບໍ່ ປ້າວອນ? ຈົກເອົາເອື້ອຍນ້ອງນີ້ແລ້ວ ບໍ່ ສຳລັກສຳຄັນນີ້ເນາະ ນີ້ກະສຳລັກສຳຄັນຢູ່. ບໍ່ໄດ້ເອົາເບິດບ້ານເນາະ ເອົາ ເອົາ ເອົາບໍ່ເພື່ອທັງເພິ່ນ ເພິ່ນກໍບໍ່ໄດ້ຕີບໍ່ໄດ້ກຽນດອກເນາະ. ໂອ້ ໂດຍ ໂດຍ ເດືອນ 5 ຈັ່ງເຮັດໃໝ່ ຈັ່ງເວົ້າຫຼາຍ. ເດືອນ 5 ຈັ່ງລົ້ມແບ້ຈັກສອງໂຕເນາະ. ໂດຍ ເອີ ປາດ ແຕ່ຊ່າງຈ່ອຍຫັ້ນເດ້ ພໍຢືມລາວນີ້ ຫາເລື່ອງຍ້ອງກັນແລ້ວບາດນີ້ ບໍ່ໄດ້ມີເງິນໃຫ້ເດ້ຊ່າງຈ່ອຍເອີຍ. ແມ່ນ ເປັນແລ້ວນີ້ເນາະ. ເຕີ ອາກາດເຢັນແທ້ມື້ນີ້ ຂຶ້ນເຮືອນໃໝ່ຊຸ່ມເຢັນອີ່ຫຼີນີ້. ຕັດພາບມາເບິ່ງ ປາດ ແຕ່ຂວັນໄຂ່ບໍ່ນີ້ ບ່າວລິ ຫຼືຂວັນເຮືອນ? ຕົ້ມເບິດແຜງອີ່ຫຼີນີ້ເນາະ. ບ້ານເຮົາແມ່ນສອງໜ່ວຍໜຶ່ງນຳວ່າ ໜ່ວຍໜຶ່ງສອງໜ່ວຍນີ້ແລ້ວ. ອໍ ແຕ່ນີ້ຕົ້ມເບິດແຜງເລີຍນະ ບໍ່ທຳມະດາໃດ໋ອັນນີ້. ທາງຊ່າງຈ່ອຍຊ່າງນາຍເພິ່ນລະຕົ້ມປາບໍ່ນະ? ເຈົ້າ ເຈົ້າ ຕົ້ມອັນນ່າ ກະດູກໃຫ້ກິນເດີ. ໂອ້ຍ ໃຜຊິກິນໄດ້ກະດູກ? ຕົ້ມກະດູກເລັມກິນຊີ້ນໄດ້ຢູ່. ຊ່າງຈ່ອຍໄດ້ຊົດແຕ່ນ້ຳເດີ ຊ່າງຈ່ອຍເດີ. ວ້າວ ມັນຊິຕິດແຂ້ວນະ. ໂອ້ຍ ມັນບໍ່ຕິດນະແຂ້ວຂ້ອຍ ມັນຫຸ້ມບໍ່ໄກ່. ປ້າແຕ໋ວເພິ່ນກະກຽມຕຽມໃຫ້ອັນນີ້ເນາະ. ໂດຍ ໂດຍ ເຮັດຕາມຮີດຕາມຄອງແລ້ວ ເຮືອນເຮັດແບບ ອາຈານອອດບໍ່ເປັນຜູ້ສູດນະ ໄປທາງໃດແລ້ວ? ຮະ ໃຫ້ອາຈານອອດເປັນຜູ້ສູດໄດ໋. ເດ້ ຮອບເຮືອນ ປາດໂທ້ ແມ່ນບໍ່? ສາດແບບດຽວ ສາດທ່ານໝໍເນາະ. ສາດທ່ານໝໍເພິ່ນເສຍບໍ່? ເສຍ ຈັກລາວລັກຂາຍ ເຂົາບອກວ່າລາວລັກຂາຍ ຈັກແມ່ນບໍ່ແມ່ນ. ອັນນີ້ກໍບໍ່ແນ່ໃຈ ແລ້ວແຕ່ລາວແຫຼະ ລາວວ່າເສຍ ເຮົາກໍບໍ່ຈັກຄວາມຈິງນັ້ນກໍໄດ້. ຕ້ອງພິສູດນຳກັນບໍ່? ປາດໂທ້ ໂອ້ ພີ່ນ້ອງ ເຈົ້າບໍ່ໄດ້ມາບໍ່? ເຈົ້າບໍ່ໄດ້ຊວນທີມງານເຈົ້າບໍ່? ໃຜລະ? ທີມງານເຈົ້າແຫຼະ ບໍ່ຈ່ອຍນະ ກຳລັງຕາມມາ ເພິ່ນໜາວ ພໍ່ນ້ອງແພດເດ້ ກຳລັງຕາມມາ ມາບໍ່ພໍ່ນ້ອງແພດ? ມາ ສວາຍໆ ຈັກໜ້ອຍຊິມາ ເພາະມັນໜາວ. ຢ່າມາເທາະ ຄັນສວາຍນະ ໝູ່ແລ້ວລະເນາະ. ເຈົ້າເພິ່ນຢາກສວາຍຈັ່ງມາເດ້ ມັນໜາວ ຂີ່ລົດຈັກເຂົາວ່າ. ໂທຮ້າຍລະນີ້ ໂທຮ້າຍຫຍັງ? ບໍ່ຈ່ອຍລາວບໍ່ໜາວ ລາວເອົາໃຈໃສ່ ລາວຂີ່ມາໂລດ. ບໍ່ແມ່ນບໍ່ໃຈໃສ່ບໍ່ຈອນ ບໍ່ເຖິງຂະໜາດນັ້ນ ໜາວ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ ຊິໄດ້ຈົບຄລິບລົງຊ່ຳນີ້ແລ້ວ ໃຫ້ຊ່າງຈ່ອຍເພິ່ນດຳເນີນການກ່ອນ. ສະຫວັນຄືມີແລ້ວ ເຮັດໃດຈັ່ງບໍ່ເອົາມາບຸນຮູໃຫ້ມັນແລ້ວເນາະ? ຢ່າແລ້ວ ຢ່າແລ້ວ ດຽວມັນກໍບໍ່ໄດ້ລັອກແຫຼະ ບຸນຮູຊື່ໆ. ແລ້ວເດ້ ລາວຊິລັອກທາງນອກ ລາວເວົ້າຫັ້ນໃດ໋. ເພິ່ນຜູ້ເຂົານອນເດ້ຊະ ມັນຢາກອອກແລ້ວ ຈົນພຸ້ນທາງນອກພໍໃຈ ຈັ່ງໃຫ້ອອກ ອັນນີ້ເຮັດອັນລັອກ. ເອີ ມີໝ່ອງນັ່ງແລ້ວເດ້ ບ່ອນນັ່ງ ມີໝ່ອງນັ່ງເລີຍລະເນາະ. ເອີ ໂອ້ ໄດ້ເຮືອນໃໝ່ໄດ້ນັ່ງລະເທື່ອເດ້ນີ້ນະ ມານັ່ງນີ້ມັນຊິຂຶ້ນພຽງພີ້ເດ້. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ຊິໄດ້ຂໍຈົບຄລິບລົງພຽງຊ່ຳນີ້ສາກ່ອນ ພີ່ນ້ອງເອີຍ ລໍເບິ່ງຕອນຕໍ່ໄປວ່າຊິເປັນແນວໃດ. ແຕ່ວ່າເລື່ອງນ້ອງອາເບີຍນີ້ ແລ້ວຈັ່ງວ່າກັນເນາະ ປ່ອຍກ່ອນພີ່ນ້ອງເອີຍ ຂຶ້ນເຮືອນຂຶ້ນຊານແລ້ວສາກ່ອນ ເພາະວ່າຕອນນີ້ກໍນ້ອງອາເບີຍນີ້ຫາງານເຮັດຢູ່ພີ້ເປັນທີ່ຮຽບຮ້ອຍ ຮັບປາກ ເຈົ້າຂອງໂຮງປາ ເຈົ້າຂອງບໍ່ປາ ຊິໄປເກືອປາເກືອຫຍັງເດືອນລະ 3 ລ້ານ ຜົວເມຍລະເດືອນລະລ້ານຫ້າ ສອງຜົວເມຍລະຕົກຢູ່ເດືອນລະ 4 ລ້ານຫ້າ ເພິ່ນຊິບໍ່ກັບໄປພຸ້ນອີກແລ້ວວ່າຊັ້ນ. ໂອ້ ອັນນີ້ກໍຄຳເວົ້າຂອງເພິ່ນ ຄຳເວົ້າຂອງເມຍລາວແຫຼະ ບໍ່ກັບໄປຖ້າ ທຸກຢ່າງບໍ່ຂີ້ຄາຍນະ ຖ້າທຸກຢ່າງມັນບໍ່ ແບບວ່າບໍ່ສະຫງົບລົງ ເວົ້າງ່າຍໆ ຕອນນີ້ຍັງບໍ່ເຂົ້າໃຈກັນຢູ່ເນາະ ເວົ້າເລີຍ. ແມ່ນ ດຽວທຸກຢ່າງເຂົ້າໃຈກັນ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນເຮັດຊານແລ້ວ ເພິ່ນຫາກຊິເຄຍດອກເນາະ ເພິ່ນຫາກຊິຫາເລື່ອງ ຫາຄວາມຈິງບ່ອນທີ່ມັນ ນີ້ ຖືກ ບ່ອນທີ່ບໍ່ຖືກອອກມາ ສີນີ້ນະ. ສະບາຍດີ ຄລິບໜ້າຈະພົບພໍ້ກັນໃໝ່ພີ່ນ້ອງເອີຍ ເຮົາກໍເວົ້າຫຼາຍໄປບໍ່ໄດ້ ເຮົາກໍບໍ່ຮູ້ຄວາມຈິງ.